ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸງລິຢາ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດ ຫຼືວ່າຕໍ່ວຽກບ້ານເນາະ ວິຊາແສງເລຂາ ພາກແວ່ນກົງ ຫຼັກການສ້າງແຕ້ມຮູບເນາະ ເປັນຂໍ້ທີ 2. ຢູ່ໃນນີ້ເຮົາມາເບິ່ງຂໍ້ທີ 2 ນີ້ ວັດຖຸບໍ່ຢູ່ໃນແກນຕົ້ນເນາະ ບໍ່ຢູ່ໃນແກນຕົ້ນ ກໍຄືແວ່ນກ້ອງສວດ. ແວ່ນກ້ອງສວດນີ້ ລັດສະໝີຈະຢູ່ຫຼັງແວ່ນເນາະ. ບາດນີ້ຫຼັກເກນສ້າງແຕ້ມຮູບຢູ່ໃນນີ້ ຫຼັກເກນສ້າງແຕ້ມຮູບຢູ່ໃນແວ່ນກົງຫຼຸບ ແລະ ແວ່ນກົງສວດເນາະ ຈະມີຢູ່ສາມຫຼັກການເນາະ ສາມຫຼັກການ. ໂດຍມາອີງໃສ່ສາມຫຼັກການ ເຮົາມາແຕ້ມຮູບຢູ່ໃນນີ້ເນາະ. ຫຼັກການທີໜຶ່ງ ເມື່ອລັດສະໝີແສງ ຄືເບິ່ງຈຸດ B ນີ້ກ່ອນເນາະ ເມື່ອລັດສະໝີແສງອອກຈາກຈຸດ B ນະ ມີລວງຂະໜານກັບແກນຕົ້ນເນາະ ຂະໜານກັບແກນຕົ້ນ ແລ້ວເມື່ອຮອດໜ້າແວ່ນ ຈະສະທ້ອນມີລວງໄປຜ່ານຈຸດ F ຄືຈຸດສຸມແສງເນາະ. ເຮົາມາເບິ່ງຢູ່ນີ້ ມີລວງຂະໜານກັບແກນຕົ້ນ ເມື່ອຮອດໜ້າແວ່ນຈະສະທ້ອນມີລວງໄປຜ່ານຈຸດສຸມເນາະ ແຕ່ອັນນີ້ມັນເປັນແວ່ນກົງສວດ ເຮົາຈະແກ່ຍາວຢູ່ນີ້ ຫຼັກການແຕ້ມເນາະ. ເວລາເຮົາແກ່ຍາວ ມັນຈະໄປຕັດ ຫຼືວ່າໄປຜ່ານຢູ່ຈຸດ F ນີ້. ຫຼັກເກນທີສອງ ຫຼັກເກນທີສອງ ເມື່ອລັດສະໝີແສງເນາະ ມີລວງໄປຜ່ານຈຸດ F ເມື່ອຮອດໜ້າແວ່ນ ຈະຂະໜານກັບແກນຕົ້ນເນາະ. ກໍລະນີທີສາມ ກໍລະນີທີສາມນີ້ ເຮົາເບິ່ງຈຸດ B ນີ້ ໃນເມື່ອລັດສະໝີແສງອອກຈາກຈຸດ B ມີລວງເນາະ ມີລວງໄປຜ່ານຈຸດ C ນີ້ຄືຈຸດໃຈກາງເນາະ ແລ້ວມີລວງສະທ້ອນກັບຄືນສູ່ທິດທາງເດີມເນາະ. ເຮົາເບິ່ງຈຸດນີ້ເນາະ ອັນນີ້ແມ່ນແສງອອກຈາກຈຸດ B ແລ້ວໄປຜ່ານ C ແລ້ວຈະສະທ້ອນກັບຄືນໄປທາງທິດທາງເດີມຢູ່ໃນນີ້ເນາະ. ເສັ້ນນີ້ແມ່ນເຮົາແຕ້ມດ້ວຍມຸມຮອດກັບມຸມສະທ້ອນ. ເວລາເຮົາລາກ ຫຼືວ່າຂີດລາກເສັ້ນແກ່ຍາວເນາະ ມັນຈະຕັດຢູ່ຈຸດນີ້. ຢູ່ໃນນີ້ຫຼັກການສ້າງແຕ້ມຮູບເນາະ ເຮົາອີງໃສ່ສາມຫຼັກການ. ຢູ່ໃນນັ້ນ ຢູ່ໃນສາມຫຼັກການນັ້ນ ເວລາເຮົາແຕ້ມ ຈຸດໃດແມ່ນຈຸດຕັດກັນລະຫວ່າງສາມຫຼັກການ ແມ່ນຕັດກັນຢູ່ບ່ອນດຽວ ຈຸດນັ້ນແມ່ນຈຸດເກີດຮູບເນາະ. ກໍຄືເຮົາເບິ່ງວັດຖຸ B ນີ້ ເຮົາອີງໃສ່ສາມຫຼັກການໃນການແຕ້ມ. ຢູ່ໃນສາມຫຼັກການນັ້ນ ມັນຈະຕັດຢູ່ຈຸດນີ້ ຈຸດນີ້ຄືຈຸດເກີດຮູບ ຄື B ຂີດເນາະ. A ນີ້ຄືກັນເນາະ. ເຮົາມາເບິ່ງ ນີ້ແມ່ນວັດຖຸທ່ອນ AB ແລ້ວມັນຈະສັງເກດເປັນເມັດເນາະ. ເຮົາສັງເກດເມັດ B ນີ້ກໍຄືກັນເນາະ ກໍຄືກັນ ອີງໃສ່ຫຼັກການ ສາມຫຼັກການຄືກັນ. ຢູ່ໃນສາມຫຼັກການນັ້ນ ເວລາເຮົາແຕ້ມຈຸດ A ນີ້ ມັນກໍຈະຕັດຢູ່ນີ້. ສະນັ້ນ ຮູບຂອງ A ນີ້ ຮູບຂອງເມັດ A ນີ້ ແມ່ນຈະຢູ່ນີ້ ແມ່ນຈຸດ A ຂີດເນາະ. ສະນັ້ນ ເຮົາຈຶ່ງເວົ້າໄດ້ວ່າ ຈຸດເກີດຮູບແມ່ນຈຸດທີ່ເຮົາແຕ້ມຮູບໂດຍອີງໃສ່ສາມຫຼັກການ. ຢູ່ໃນນັ້ນສາມຫຼັກການຫັ້ນ ຖ້າເຮົາແຕ້ມຈຸດໃດແມ່ນຈຸດຕັດກັນລະຫວ່າງສາມຫຼັກການ ແມ່ນຈຸດນັ້ນແມ່ນເກີດຮູບ ແມ່ນຈຸດເກີດຮູບເນາະ. ສະນັ້ນ ຮູບຈະເກີດຢູ່ນີ້. ອັນນີ້ແມ່ນຂໍ້ທີ 2 ເນາະ.